ປາດ ໝໍ້ ໝໍ້ອີ່ຫຍັງອີກ? ໝໍ້ແກງ. ໂອ້ ໝໍ້ແກງຊີ້ນໝູບໍ່? ໂອ້ ໂທ້ ໝໍ້ໃຫຍ່ອະລັງການງານສ້າງແຮງພີ່ນ້ອງເນາະ. ວັນນີ້ເປັນວັນດີ ມື້ສັນວັນດີເດີເນາະ. 15 ລ້ານ. 15 ລ້ານ. ອໍ ເປັນຄຳອີ່ຫຍັງດຽວນີ້ບໍ່? ບໍ່ມີ. ບໍ່ມີເນາະ. ມີແຕ່ເງິນເນາະ. ແຕ່ງເມຍ 15 ລ້ານແມ່ນບໍ່? ໂດຍ ໂອເຄເນາະ. ສະບາຍດີສາວລີ. ສະບາຍດີ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ກະຊິໄປຍິນດີນຳຄູ່ບ່າວສາວ ງານດອງຢູ່ບ້ານ ຊິໄປງານດອງຊົນເຜົ່າຍວນນີ້ແຫຼະ ຢູ່ບ້ານຂອງສາວລີນີ້ແຫຼະເນາະ ເປັນຊົນເຜົ່າຍວນ. ຜູ້ຊາຍມາເອົາເມຍຢູ່ບ້ານນີ້ແມ່ນບໍ່? ແມ່ນ. ຜູ້ສາວຍວນໄປເອົາອັນຜູ້ບ່າວເຜົ່າໄປ ເຜົ່າບ່າວນຶກ ຢູ່ບ້ານຫ້ວຍຊາກ. ສະບາຍດີ. ສະບາຍດີ. ຜູ້ສາວ ກໍຊິໄປງານດອງບໍ່? ຊິໄປງານດອງນຳກັນບໍ່? ໄປເນາະ. ບ່າວນຶກກໍບໍ່ໄດ້ແຕ່ງໂຕອັນນັ້ນເນາະ ກໍທຳມະດາ ເຫັນບໍ່? ນີ້ ໄປ ນຸ່ງເສື້ອແຂນຍາວແລ້ວມັນຮ້ອນ ອາກາດຮ້ອນເນາະ. ດຽວບ່າວນຶກກັບສາວລີຊິພາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປເບິ່ງບັນຍາກາດ ໄປຊົມບັນຍາກາດໃນງານດອງເນາະ. ຖ້າເຂົາເປີດເພງທີ່ມີລິຂະສິດ ບ່າວນຶກກໍຈະຖ່າຍເປັນຊ່ວງເປັນຕອນໃຫ້ພໍ່ແມ່ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມເດີເນາະ. ໄປ ເຮົາກະໄປຊື້ເບຍກ່ອນເນາະ ໄປຊື້ເບຍຊ່ວຍເຂົາເນາະ. ບາງທີກໍຊື້ຈັກລັງໜຶ່ງ ບາງທີກໍຊື້ຈັກຫ້າແກ້ວເນາະ. ສາວລີ ຄືບໍ່ໄດ້ຍິນສຽງເພງຊັ້ນ? ບໍ່ເປີດເພງຕິ? ເຂົາບໍ່ເປີດເພງຫວາ? ນະ ຊິໄດ້ເມົາຢູ່ບໍ່ມື້ນີ້ເນາະ ສາວລີ? ເຮົາໄປກິນນ້ຳ. ຕອນນີ້ເຮົາກໍກຳລັງຍ່າງໄປໃນງານດອງເນາະ ເຮືອນເຂົາເຈົ້າຢູ່ຝັ່ງນັ້ນພຸ້ນເນາະ. ສາວລີກໍໄປຊ່ວຍເຂົາຕັ້ງແຕ່ເຊົ້າ ຕັ້ງແຕ່ 7 ໂມງ 6 ໂມງ 7 ໂມງ ໄປຊ່ວຍໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ຊ່ວຍເພິ່ນໃນງານດອງ. ມື້ໃດທີ່ເຮົາມີດອງ ເຂົາກໍມາຊ່ວຍເຮົາຫັ້ນນະ ໄປເອົາແຮງເຂົາໄວ້. ມື້ນີ້ບັນຍາກາດຄືຊິດີຄັກພີ່ນ້ອງເນາະ. ແລ້ວກໍອາກາດກໍ ນີ້ເຫັນບໍ່ ມີແດດເດ້ ອົບອຸ່ນຈັກໜ້ອຍເດ້. ຊື້ເບຍຢູ່ເຮືອນ. ອັນນີ້ຄືເຮືອນຄົວເດີພີ່ນ້ອງ. ສະບາຍດີຜູ້ສາວເດີ. ນີ້ຜູ້ສາວໄດ໋ນີ້ນະ. ສະບາຍດີ. ຜູ້ສາວກຳລັງຈືນປາ ກຳລັງທອດປາຢູ່ ເຫັນບໍ່? ປານິນບໍ່? ປານິນ. ປານິນເນາະ ເຫັນບໍ່? ແມ່ນລະ. ປາໂທ້ ກອບໆ ພີ່ນ້ອງ ເຫັນບໍ່? ປາໂທ້ ແດດຮ້ອນເນາະ. ຢູ່ອັນໝໍ້ເຕົາໄຟນີ້ ເຫື່ອໄຫຼໄຂ່ແຕກທຸກເວລາເດ້. ບໍ່ເຫັນມີລຳໂພງເນາະ. ນີ້ເຮືອນຄົວ ເຂົ້າໄປໃນເບິ່ງເຮືອນຄົວນີ້ ເຂົາເຮັດຫຍັງກິນ? ພຸ້ນ ຄືກົກໝູຢູ່ໃນ ໝູບໍ່? ອັນນີ້ເຮືອນຄົວເດີ ສະບາຍດີໝົດທຸກຄົນເດີ. ມືດພຸ້ນ ແຈ້ງຢູ່ດອກ ເຮັດຫຍັງກິນເດ້ເນາະ? ກຳລັງກົກຊີ້ນໝູຢູ່. ປາດໂທ້ ແມ່ຄົວຢູ່ນີ້ເບິດເນາະ ຫ້າຫົກຄົນ. ຄືບໍ່ໄດ້ ຄືບໍ່ຍິນສຽງເພງຊັ້ນ? ເປີດດອກ. ຮະ? ບໍ່ໄດ້ເປີດບໍ່? ອໍ ຟັງເທື່ອ. ເຮົາກິນເບຍເມົາກ່ອນ ເຮົາຈຶ່ງເຕັ້ນເນາະ. ເຂົາເຮັດບຸນເຂົາຢູ່. ເຂົາຍັງບໍ່ໄດ້ຟັງ. ຮຶບ ໂອ້ ໂທ້ໆ ໝໍ້ໃຫຍ່ອະລັງການງານສ້າງແຮງພີ່ນ້ອງເນາະ ບໍ່ ນີ້ ບັນຍາກາດຢູ່ໃນເຮືອນຄົວເນາະ ແມ່ຄົວ ຜູ້ໃດກໍມີແຕ່ຜູ້ງາມໆເບິດ. ເອົາໃສ່ເຮືອນ ກຳລັງແພັກປາ ຊີ້ນປາ ປານິນ ແຊບໆ ບໍ່ ເຕັມກະລະມັງໃຫຍ່. ໂອ້ ອັນນີ້ໃຫ້ກິນບໍ່? ເອີ ໃຫ້ກິນ. ໃຫ້ຕາກ້ອງກິນບໍ່? ອໍ ຂອບໃຈ. ໃຫ້ຊີມເບິ່ງເນາະ. ຮະ? ຊີມເບິ່ງນະ. ເອີ ແບບນີ້ຕ້ອງມີເຫຼົ້າຂາວເນາະ ຕ້ອງມີເຫຼົ້າຂາວແລ້ວ. ໝໍ້ທອດປາ ອະລັງການງານສ້າງແຮງ. ບັນຍາກາດງານດອງພີ່ນ້ອງເນາະ ແຕ່ວ່າແຂກຍັງບໍ່ທັນມາເບິດເທື່ອເນາະ ສຽງເພງກະຍັງບໍ່ທັນມີເທື່ອເນາະ ກໍກຳລັງເຮັດຂວັນມັດແຂນຢູ່ເຮືອນເທິງພີ້ພີ່ນ້ອງເນາະ. ຜູ້ສາວນ້ອຍກຳລັງເສີບເບຍ ເສີບອາຫານ. ກິນເບຍກ່ອນຈຶ່ງມີແຮງແພັກອາຫານເນາະ. ເອີ ນັ້ນ ມາເດີ ນີ້ໃນຕາກ້ອງແລ້ວບັດນີ້ ມາເດີ ມາກິນເບຍນຳກັນ. ເອົາເບຍກະ ເອົາ ແກ້ມປາທອດປາຈືນກະ ເດີ ມາກິນປາຫົວ ຫົວປາ. ບ່າວນຶກອະນຸຍາດເອົາຈັກຈອກໜຶ່ງກ່ອນພີ່ນ້ອງເນາະ. ເອີ ນີ້ ເບຍລາວ ເບຍຂອງຄົນລາວ ຄົນຈິງໃຈວ່າຊັ້ນ. ບາງຄົນວ່າເບຍລາວ ເບຍລາວ ເບຍຂອງຄົນລາວ ຈິງໃຈ ກິນລົງໄປແລ້ວຊິນອກໃຈ. ກິນແລ້ວຊິນອກໃຈເມຍ ນອກໃຈເມຍ. ເຫັນຜູ້ສາວອື່ນລະນອກໃຈເມຍຊິວ່າ. ອຸ້ຍ ຂ້ອຍແທ້ບໍ່ເຮັດດອກຂ້ອຍນະ ເຮັດບໍ່ເປັນ ນອກໃຈເມຍເດີ ກິນແລ້ວ. ມີກິນບໍ່ມີ ປານີ້ເອົາ ເອົາ ເອົາ ເປັນຕາມ່ວນຄັກເນາະ ທັງແພັກອາຫານ ທັງກິນເບຍ. ເອີ ເດີ ເບຍເດີ ມາເດີ ມາກິນເບຍນຳກັນເດີ. ບໍ່ແມ່ນເບຍໄທບໍ່ ເບຍລາວບໍ່? ເບຍລາວ ເບຍຄົນຈິງໃຈກະ ແຫມ ປາດ ໝໍ້ອີຫຍັງອີກ? ໝໍ້ແກງ ໂອ້ ໝໍ້ແກງຊີ້ນໝູບໍ່? ໂອ້ ໂທ້ ໝໍ້ໃຫຍ່ອະລັງການງານສ້າງແຮງພີ່ນ້ອງເນາະ. ໂອ້ ສະບາຍດີ. ອັນນີ້ຕຳໝາກຫຸ່ງ ເຮັດສົ້ມຕຳແຊບໆນີ້. ມາເດີ ກິນໝາກລະກໍເດີ. ກິນມະລະກໍເດີ ຊີ້ເນາະ. ເອີ ເຮົາຢູ່ຫ້ວຍຊາກແມ່ນບໍ່? ແມ່ນບໍ່? ໂດຍ ເອີ ຮະ? ອຸ້ຍ ສະບາຍດີ ຜູ້ສາວຫ້ວຍຊາກ ສາວຫ້ວຍຊາກເດ້ ເຫັນບໍ່? ຫຼືວ່າມີຜົວແລ້ວ? ໂສດ ໂສດບໍ່ ສອງຄົນນີ້? ອີຫຍັງກໍໂສດແຕ່ບໍ່ໂສດຊິຫວາ. ເອີ ຕຳໃຫ້ແຊບໆເດີ. ໃສ່ໝາກເຜັດຈັກ 100 ໜ່ວຍ ກິນບໍ່ໄດ້ຊ້ຳເນາະ ເຫັນແຕ່ໝາກເຜັດແຫຼະ ໃສ່ 100 ໜ່ວຍນະ. ຜູ້ບ່າວບ້ານຫ້ວຍຊາກມາເອົາຜູ້ສາວຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະເນາະ. ບ້ານຫ້ວຍຊາກກໍຂຶ້ນກັບເມືອງພຽງຄືກັນ. ເຈົ້າບ່າວເຈົ້າສາວມາແລ້ວ. ເຈົ້າບ່າວຫຼໍ່ຂະໜາດ. ໃສ່ ສາວໆ ໄປໃສລະ? ເອົາ ປັດລະ ຮະ? ປັດ ເອົາໄວ້ເຖາະ ບໍ່ທັນໄດ້ຖ່າຍ ໄປສາວ ແຕ່ນີ້ທາງໃດລະ ບັນຍາກາດ ແລ້ວ ແລ້ວ ເຖິງແລ້ວ ແລ້ວ. ບ່າວຫ້ວຍຊາກເດ້ນີ້. ຕອນນີ້ເຂົາເຈົ້າກຳລັງມັດຂໍ້ຕໍ່ແຂນຄູ່ບ່າວສາວພີ່ນ້ອງ. ດຽວບ່າວນຶກພາທຸກຄົນໄປຮັບເບິ່ງຮັບຊົມບັນຍາກາດເນາະ. ແນ່ ບັນຍາກາດ ດຽວຕ້ອງໄດ້ເບິ່ງນຳ. ໂອ້ ມັນອາດຈະມືດໆ ຈັກໜ້ອຍແດ່ພີ່ນ້ອງເນາະ. ຕໍ່ແຂນ ມື້ນີ້ຄືວ່າບໍ່ໄດ້ຍິນສຽງເພງ. ໄດ້ຍິນສຽງເພງ. ດຽວບ່າວນຶກຈະໄປມັດຂໍ້ຕໍ່ແຂນໃຫ້ຄູ່ບ່າວສາວກ່ອນພີ່ນ້ອງ ແຕ່ບໍ່ຮູ້ວ່າຊິມີຜູ້ໃດເນາະ ຊິເປັນຕາກ້ອງໃຫ້ບ່າວນຶກເນາະ. ບ່າວນຶກກໍໄດ້ມັດແຂນໃຫ້ຄູ່ບ່າວສາວເນາະພີ່ນ້ອງ. ເມື່ອກີ້ນີ້ບໍ່ມີຕາກ້ອງພີ່ນ້ອງ ເອົາໄປມັດເລີຍເນາະ. ອະນຸຍາດເດີເນາະ ສາວລີກະກິນເບຍໜ້ອຍໜຶ່ງມື້ນີ້ພີ່ນ້ອງເນາະ ກິນຈັກສອງສາມຈອກເນາະ ເພື່ອເປັນສິລິມົງຄຸນ. ເອົາ ຫຍັບມາຕິດກັນ. ເມື່ອກີ້ບ່າວນຶກໄປຖ່າຍຄູ່ບ່າວສາວຕອນມັດຂໍ້ຕໍ່ແຂນແລ້ວ ມັນມືດພີ່ນ້ອງເນາະ. ມັນມືດເນາະ ຈັກໜ້ອຍບ່າວນຶກຈຶ່ງຊິຖ່າຍຄູ່ບ່າວສາວຢູ່ນອກນີ້ໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມເດີເນາະ. ອັນນີ້ຄືບັນຍາກາດຢູ່ໃນງານດອງເນາະ. ກະຈັດງານແບບທຳມະດາເນາະ ບໍ່ມີສຽງເພງສຽງດົນຕີຫັ້ນນະ. ແຕ່ບໍ່ຮູ້ວ່າຈັກໜ້ອຍນີ້ເຂົາຊິຫາລຳໂພງມາເປີດ ຫຼືວ່າຈັ່ງໃດເນາະ. ຕາມທີ່ບ່າວນຶກສັງເກດເບິ່ງ ຄືບໍ່ມີລຳໂພງເທື່ອເນາະ. ບັນຍາກາດເນາະ ແຕ່ກະອົບອຸ່ນດີພີ່ນ້ອງເນາະ. ຢູ່ນີ້ກໍມີເນາະ ໂຕະຕັ່ງບໍ່ພໍກໍມານັ່ງກິນຢູ່ນອກນີ້ເນາະ. ເດີ ແກະເບຍແລ້ວນີ້ ມາເດີ ແກະເບຍແລ້ວ ມາເດີ ເມົາແລ້ວເດີ ຊິວ່າເນາະ ເມົາແລ້ວເດີ ມາກິນຊ່ວຍແດ່ວ່າຊັ້ນ. ໂດຍ ແມ່ຄົວເຂົາເສີບອາຫານແລ້ວມັນແກະເບຍ. ບັນຍາກາດພີ່ນ້ອງເນາະ. ຜູ້ບ່າວຫ້ວຍຊາກກໍມາແລ້ວນີ້ ເຫັນບໍ່? ບ່າວຕຸ້ຍ ສະບາຍດີເດີ. ຄັນບໍ່ມີລຳໂພງນີ້ ບໍ່ມີດົນຕີນີ້ ຄືຊິບໍ່ຄ່ອຍມ່ວນປານໃດເດີ. ບັນຍາກາດພີ່ນ້ອງເນາະ ຜູ້ບ່າວຫ້ວຍຊາກຢູ່ທາງນີ້ເບິດ ເຫັນບໍ່? ຊິໃຫ້ທຸກຄົນເບິ່ງຂ້າງໃນເນາະ. ບັນຍາກາດຢູ່ຂ້າງໃນເຮືອນເນາະ ກຳລັງມັດຂໍ້ຕໍ່ແຂນໃຫ້ຄູ່ບ່າວສາວ. ເຢັນ ສາວຊຶມ. ຜູ້ບ່າວຫ້ວຍຊາກຢູ່ທາງນີ້ເບິດ ເຫັນບໍ່? ມີແຕ່ຜູ້ຫຼໍ່ໆ ທາງນັ້ນເນາະ. ໂສດ ໂສດໝົດທຸກຄົນເດີນີ້ເດີ. ໂສດແທ້ບໍ່? ໂສດໝົດທຸກຄົນບໍ່ນີ້? ໂສດເນາະ. ທັງໂສດທັງສົດວ່າຊັ້ນພີ່ນ້ອງເນາະ. ອ່ະ ເວົ້າຫຍອກກັນໄປເນາະ ໃຫ້ມີສຽງຫົວ. ໂອ້ ມື້ນີ້ຊິໄດ້ເຕັ້ນຢູ່ບໍ່ເນາະ? ຄືບໍ່ໄດ້ຍິນສຽງດົນຕີສຽງເພງເດ້ເນາະ. ໂອ້ ໂຕະນີ້ຕັ່ງນີ້ຍັງວ່າງຢູ່ເນາະ. ນີ້ຢູ່ທາງນີ້ແຈ້ງຢູ່ ເມື່ອກີ້ເຂົ້າໄປໃນແລ້ວມັນມືດພີ່ນ້ອງເນາະ ຕ້ອງຢູ່ທາງນອກນີ້ຖ່າຍແລ້ວ. ເຂົ້າໄປເລີຍ. ວັນນີ້ເປັນວັນດີ ມື້ສັນວັນດີເດີເນາະ. ຜູ້ເຖົ້າຜູ້ແກ່ເພິ່ນກຳລັງ ເຂົາເອີ້ນອີ່ຫຍັງເນາະ ບໍ່ນຶກກະບໍ່ ກຳລັງເວົ້າຄວາມເນາະ ອວຍພອນມື້ສັນວັນດີໃຫ້ຄູ່ບ່າວສາວ. ມັນລັກທຳໂຕໄວ້ບໍ່ຮູ້ວ່າມັນມີເງິນ ວ່າມັນມີຄຳ ຈັກຈົງເປັນວ່ານັ້ນ ຕອນນີ້ກະກຳລັງຊິຮັບປະທານອາຫານທ່ຽງພີ່ນ້ອງເນາະ. ນີ້ຮັບປະທານອາຫານທ່ຽງເພື່ອເປັນສິລິມົງຄຸນເນາະ. ອາຫານຂອງເຮົາກໍມີທອດປາ ຫຼືວ່າຈືນປານິນພີ່ນ້ອງເນາະ ແລ້ວກໍມີຊາໝູພີ່ນ້ອງເນາະ ຊາໝູ ຊາໜັງໝູ ແລ້ວກໍແກງຊີ້ນໝູໃສ່ກັບຜັກກາດເນາະ ອາຫານ ແລ້ວກໍມີນ້ຳດື່ມເນາະ ນ້ຳດື່ມ ມີນ້ຳດື່ມ ແລ້ວກໍເບຍເນາະ ເບຍລາວ ເບຍຂອງຄົນລາວເນາະ ຄົນບໍ່ຈິງໃຈກິນຍາມໃດ ນອກໃຈຍາມນັ້ນພີ່ນ້ອງ. ເຮົາຢູ່ກັບສາມສາວເນາະ ຢູ່ກັບສາມສາວ ສາວລີ ສາວຄິງ ສາວພອຍ ເອົາກິນ ກິນ ສາວບ້ານດົງຫຼວງ. ຄູ່ບ່າວສາວໂມທະນາແລ້ວເນາະ ເຢັນເບຍໃຫ້ແຂກກິນເນາະ. ຍິນດີນຳເດີ ຄູ່ບ່າວສາວ. ໃສ່ຂັນ ໃສ່ຂັນບໍ່ໄດ້ຫວາ? ໃສ່ສອງຄົນ. ເຈົ້າບ່າວເຈົ້າສາວເນາະ ເຈົ້າບ່າວຫຼໍ່ ເຈົ້າສາວງາມເນາະ. ເຫຼົ້າຫວາ? ເອົາ ຄິດວ່າເບຍ ເຫຼົ້າຂາວ. ໂອ້ໂຫ ປົນກັນມາໄວ້ໄດ໋ເນາະ. ມາໃສ່ຫັ້ນໄໝ? ເຫຼົ້າ. ຢູ່ເດີ ຢູ່ເດີ ກ່ອນຊິໝົດ. ບັນຍາກາດພີ່ນ້ອງເນາະ ຖ່າຍແລ້ວຖ່າຍອີກພີ່ນ້ອງເນາະ. ບັນຍາກາດໃນງານ ມື້ນີ້ຄືໜ້າຈະບໍ່ໄດ້ຍິນສຽງເພງແລ້ວບໍເນາະ ສຽງດົນຕີເນາະ. ຮັລໂຫຼ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ຮັລໂຫຼ ຮັລໂຫຼ ເອົາ ຂໍເຊີນບັນດາແຂກອີ່ມເຂົ້າເດີ ເຂົ້າປາອາຫານແຫ້ງກໍພຽງພໍ ຂໍໂທດຂໍອະໄພເດີບັນດາແຂກຜູ້ມີກຽດທັງຫຼາຍ. ເອົາ ສະບາຍດີນະ ຕອນແລງເດີ ໄປເລື້ອຍໆເນາະ ເຢັນເຫຼົ້າຂາວເບຍເນາະ. ນີ້ແລ້ວ. ເຈົ້າບ່າວເຈົ້າສາວ. ເອົາ ຕອນນີ້ບ່າວນຶກກໍໄດ້ຢູ່ກັບຄູ່ບ່າວສາວແລ້ວເນາະ. ນີ້ເນາະ ສະບາຍດີ. ສະບາຍດີ. ໂດຍ ດຽວບ່າວນຶກຈະຖາມຊື່ຖາມນາມເນາະ. ແລ້ວຄົບກັນໄດ້ຈັກປີແລ້ວ? ຊື່ວ່າຈັ່ງໃດກໍເຈົ້າບ່າວນະ? ຊື່ນຸກ. ຊື່ນຸກ. ນຸກຈັກປີແລ້ວ? 18 ປີ. 18 ປີເນາະ. ຢູ່ບ້ານສາກເນາະ. ຢູ່ບ້ານຫ້ວຍສາກເດີ. ແມ່ນ ຢູ່ບ້ານຫ້ວຍສາກເດີເນາະ. ເມືອງໄຊຍະ ເມືອງພຽງເນາະ. ເມືອງພຽງ ແຂວງໄຊຍະບູລີເນາະ. ເຈົ້າສາວເດ ຊື່ວ່າຈັ່ງໃດ? ຊື່ຝົນ. ຊື່ຝົນ. ນ້ອງຝົນຈັກປີແລ້ວ? 15. 15 ປີເນາະ. ເຈົ້າບ່າວ 18 ເຈົ້າສາວ 15 ປີເນາະ. ເປັນຄົນຢູ່ບ້ານດົງຫຼວງແມ່ນບໍ່? ແມ່ນ. ສະແດງວ່ານຸກ ຊື່ນຸກແມ່ນບໍ່? ນຸກມາເປັນເຂີຍຢູ່ນີ້ ແລ້ວຢູ່ນີ້ບໍ່ ຫຼືວ່າເມຍໄປຢູ່ນຳ ຢູ່ຫ້ວຍສາກບໍ່? ຢູ່ນີ້ບໍ່? ແລ້ວຄົບກັນໄດ້ຈັກປີແລ້ວ ຫຼືບໍ່ຮອດປີເທື່ອ? ຍັງບໍ່ຮອດປີເທື່ອ. ບໍ່ຮອດປີເທື່ອ. ຈັກເດືອນ? ສອງສາມເດືອນ. ສອງສາມເດືອນແລ້ວແຕ່ງງານເລີຍ. ດຽວຂໍຖາມໜ້ອຍໜຶ່ງ ຄ່າສິນສອດ ຄ່າແຕ່ງຫັ້ນນະເທົ່າໃດ? ແບບມາແຕ່ງເອົາອັນເມຍຫັ້ນນະ ເທົ່າໃດ? 15. ຮະ? 15 ລ້ານ. 15 ລ້ານ. ອໍ ເປັນຄຳອີ່ຫຍັງໄດ້ມີບໍ່? ບໍ່ມີ. ບໍ່ມີເນາະ. ມີແຕ່ເງິນເນາະ. ແຕ່ງເມຍ 15 ລ້ານແມ່ນບໍ່? ໂດຍ ໂອເຄເນາະ ງາມເນາະ. ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມໜ້າຮັກເນາະ. ໂອເຄ ຂອບໃຈເດີ. ໂດຍ ຍິນດີນຳເດີ. ເປັນຈັ່ງໃດ? ງາມບໍ່? ໂອ້ ໂອ້ ງາມ ງາມ. ແຈ້ງດີເລີຍລະ. ຂອບໃຈ ຂອບໃຈ. ສາວບ້ານດົງຫຼວງ ຄົນໂສດຢູ່ນີ້ໝົດເນາະ. ໂສດ. ຄົນໂສດຢູ່ໂຕະນີ້ເບິດ. ໂສດລູກຕິດຫວາ? ບາງຄົນກໍໂສດແທ້ເດີເນາະ. ອັນນີ້ໂສດແທ້. ໂສດແທ້ ແທ້ບໍ່? ຕົວະດິ ແທ້ ແທ້ ຈັກເປີເຊັນ? ຜູ້ນີ້ເດ ຜູ້ນີ້ເດ ຜູ້ແທ້ນີ້ ຕົວະບໍ່ດີໄດ້ບາບວ່າຊັ້ນ. ບັນຍາກາດພີ່ນ້ອງ. ເພື່ອນກັນທັງສອງ ສົມບອກເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວຄອບຄົວສຸກສັນ ຂໍມອບຊີວິດ. ອ້າວ ເພງບໍ່ໄດ້ຊ້ຳ. ຕ່າງກໍສັດທາຍຶດໝັ້ນໃຝ່ຝັນ. ເພງມັນຢຸດພີ່ນ້ອງເນາະ ກໍເລີຍບໍ່ຕໍ່ເນື່ອງ. ພໍ່ແມ່ຍາກມີ ທາງທີມຊ່ວຍເຕີມເສີມສ້າງ ເພື່ອເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງອຸລາ ພໍ່ແມ່ເພິ່ນຄວນກວນຫາ ຕ່າງກໍວ່າສອງຄົນ ພໍ່ດອງແມ່ດອງ ລະຄອນລຳວົງແລ້ວພີ່ນ້ອງ. ສອງເສັ້ນໃຫ້ເດີນ ຊິເດີນທາງໄດ້ນໍນີ້ ພໍ່ເຖົ້າ. ນາຍບ້ານດົງຫຼວງ ພ້ອມດ້ວຍຄະນະ ບ້ານຫ້ວຍສາກ ພ້ອມດ້ວຍຄະນະ. ຂໍຮຽນເຊີນ. ຢູ່ດີມີແຮງ ສຸຂະພາບເຂັ້ມແຂງໝັ້ນຍືນ. ທະນາຄານຍັງມີດອກເບ້ຍ ແຕ່ຝາກເງິນນຳເມຍ ຂໍຢ່າຫົວໃຈ ແມ່ນອນ ນ້ຳເມຍ ຕອນນີ້ກໍໃຫ້ ຖ້າເບີກເງິນເດືອນເມື່ອໃດ ຢ່າໄດ້ກັງວົນ ຂໍເງິນເມຍໄປເສຍຄ່າຫ້ອງ ແຕ່ເວລານີ້ອ້າຍຂໍຮັບຮອງ ຈະບໍ່ທຳອີກແລ້ວນາ ອ້າຍ. ໂອ້ ໂຍ ໂຍ ມາເບິ່ງຜູ້ສາວບ້ານດົງຫຼວງເຕັ້ນພີ່ນ້ອງເນາະ. ໂອ້ ໂຍ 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 ແອວມາ ແອວມາ ສະໜຸກດີພີ່ນ້ອງເນາະ ສະໜຸກສະໜານດີ ເມົາແລ້ວກໍພາກັນເຕັ້ນມ່ວນພີ່ນ້ອງເນາະ ຄັນບໍ່ເມົານີ້ບໍ່ມ່ວນເດ້. ຕ້ອງໃຫ້ເມົາກ່ອນຈຶ່ງມ່ວນພີ່ນ້ອງເນາະ. ເຖິງວ່າເປັນງານນ້ອຍ ແຕ່ວ່າອົບອຸ່ນດີພີ່ນ້ອງເນາະ. ອົບອຸ່ນດີ. ສາລີ ເປັນຈັ່ງໃດ? ມ່ວນບໍ່? ບໍ່ ມ່ວນ. ໄປດອງມື້ນີ້ ສາລີ ສາລີວ່າມ່ວນຢູ່ວ່າຊັ້ນ. ນີ້ ສາລີເມົາແລ້ວພີ່ນ້ອງເນາະ ເສຍຊ້າຍເສຍຂວາ. ຕອນນີ້ບ່າວນຶກກັບສາລີກໍໄດ້ກັບເຮືອນແລ້ວເນາະ. ກິນດົນບໍ່ໄດ້ເນາະ ມີແຕ່ໄວລຸ້ນຄົນໂສດທັງນັ້ນເນາະ ກຳລັງມ່ວນ ກຳລັງມັນ ກຳລັງເຕັ້ນເນາະ ເປີດເພງແດນແລ້ວກໍເຕັ້ນ. ສາລີກັບບ່າວນຶກໄດ້ກັບບ້ານແລ້ວ ກັບເຮືອນແລ້ວພີ່ນ້ອງເນາະ. ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ຖືວ່າມ່ວນດີພີ່ນ້ອງເນາະ. ເຖິງວ່າເປັນງານນ້ອຍ ແຕ່ວ່າອົບອຸ່ນດີ ແລ້ວກໍສະໜຸກສະໜານເນາະ. ມີຄວາມສາມັກຄີກັນ ມີຄວາມສາມັກຄີກັນກິນເບຍ. ນີ້ມາຮອດເຮືອນແລ້ວ ສາລີມາຮອດເຮືອນແລ້ວ. ພຸ້ນນາ ລູກຮ້ອງໄຫ້ຢູ່ນີ້ລະ ຄິດຮອດເຖົ້າກົງ ອີການ ເຫັນບໍ່? ອີການໄປອາບນ້ຳຢູ່ໃສ? ໂອ້ ບັກກົງຄິດຮອດແລ້ວ. ກົງ ບີມ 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 ບໍ່ຕ້ອງເຂົ້າເຮືອນເດີ ບໍ່ຕ້ອງເຂົ້າເຮືອນເດີ ເປື້ອນເດີ. ໂອເຄພີ່ນ້ອງເນາະ ດຽວບ່າວນຶກກັບສາລີຂໍປິດຄລິບໄວ້ສ່ຳນີ້ກ່ອນ. ອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃໝ່. ສາລີ ສາວລີເຂົ້າໄປໃນເນາະ ເນາະ ຢ້ານໝາເຂົ້າເຮືອນມັນເປື້ອນພີ່ນ້ອງເນາະ. ເຈີກັນໃໝ່ພີ່ນ້ອງເນາະ ຂອບໃຈຂອບຄຸນຫຼາຍໆ ບາຍບາຍ.